ຝາກເຖິງນ້ອງໆເນາະ ຊາວລາວທັງຫຼາຍເນາະ ຢ່າໄປເຊື່ອນະ ໄປເຊື່ອນາຍໜ້າທີ່ເຂົາປະກາດເອົາສາວລາວໄປເປັນສະໃພ້ຈີນ. ແລ້ວຄ່າສິນສອດ ຄ່າດອງນີ້ແລ້ວແຕ່ຝ່າຍຍິງສະເໜີ ວ່າຊັ້ນເດ. ຖ້າເຮົາໄປແລ້ວເຮົາບໍ່ໄດ້ກັບມາຫາພໍ່ແມ່ເດ ເຮົາບໍ່ຮູ້ເບື້ອງໜ້າເບື້ອງຫຼັງ. ນາຍໜ້າທີ່ວ່າມາປະກາດເອົາສາວລາວ ເຂົາໄດ້ເງິນນະ ເຂົາໄດ້ເງິນນະ. ຖ້າບໍ່ໄດ້ເງິນບໍ່ມີໃຫ້ເປັນບ້າດອກວ່າ ເອົາຜົວຫາຜົວລວຍໃຫ້ເຈົ້ານະ. ເຂົາໄດ້ເງິນຢູ່ແລ້ວ ເຂົາຄ່ອຍມາຫາ ແລ້ວເຈົ້າໄປຕົກບ່ອນດີຫຼືບໍ່ດີ ແລ້ວແຕ່ເວນກຳຂອງເຈົ້າອີກເດ້ຫັ້ນ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ ມື້ນີ້ຢູ່ກັບດາວນະຄະ ເຈີກັນອີກແລ້ວເນາະ. ມື້ນີ້ກະເປັນຄລິບທີ່ວ່າມີສາລະໜ້ອຍໜຶ່ງເນາະ ເຕືອນສາວລາວດ້ວຍກັນ ເຕືອນສາວລາວດ້ວຍກັນນະທຸກຄົນ. ເພາະວ່າຫຍັງ? ດາວເຫັນຄົນທີ່ປະກາດເອົາສາວລາວນະ ເໝືອນແບບໄປແຕ່ງງານກັບຄົນຈີນເນາະ ຮຽກຮ້ອງຄ່າສິນສອດໄດ້ຕາມຕ້ອງການ ວ່າຊັ້ນເດທຸກຄົນ. ຄົນເຮົາເນາະ ບໍ່ເຄີຍເຫັນໜ້າກັນຈັກເທື່ອ ຊິຮຽກຮ້ອງຄ່າສິນສອດຕາມຕ້ອງການ ແມ່ນໃຜຊິມາຢາກມາຈ່າຍ ຖ້າມັນບໍ່ມີຜົນປະໂຫຍດ ມັນບໍ່ມີອັນໃດແອບແຝງ. ຢູ່ໆເຮົາໄປຮ້ອງ 300 ລ້ານ ແລ້ວບໍ່ເຄີຍເຫັນໜ້າ ແຕ່ເຂົາພ້ອມຈ່າຍແບບນີ້ ມັນກໍຕ້ອງມີຜົນປະໂຫຍດທີ່ວ່າເຂົາເອົາເຮົາໄປແລ້ວເຂົາໄດ້ຕໍ່ ເຂົາໄດ້ລາຄາຫຼາຍກວ່ານີ້ ແບບວ່າເດທຸກຄົນ. ອັນນີ້ບໍ່ແມ່ນວ່າຕັ້ງເວົ້ານະ ມີຄົນຮູ້ຈັກເນາະ ທີ່ວ່າໄປເອົາຜົວຈີນ ແລ້ວໄປຢູ່ບ້ານເຂົາ ກໍຄືໄດ້ໄປທຳສວນທຳໄຮ່ ບາດຢູ່ບ້ານເຮົາບໍ່ເຄີຍເຮັດສວນແຕງໂມ ຢູ່ພຸ້ນທຳເປັນ 100 ໄຮ່ 200 ໄຮ່ ບາດປານຂ້າທາດເມຍ ເມຍທາດນະທຸກຄົນ. ສະນັ້ນຢ່າເຫີ ດາວໄປເຫັນແລ້ວດາວສະເທືອນໃຈ ເພາະວ່າສາວລາວທັງນັ້ນເລີຍທີ່ໄປຄອມເມັນວ່າ ຂ້ອຍສົນໃຈ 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 ຝາກເບີໄວ້ ຝາກເບີໄວ້ ແບບນີ້ມັນບໍ່ດີນະ ມັນບໍ່ດີ ແລ້ວມັນມີແບບວ່າມີຜົນເສຍ ຄົນມີຜົນເສຍ. ເຮົາບໍ່ຮູ້ວ່າເຂົາເອົາເຮົາໄປແລ້ວເຮົາຈະໄປຢູ່ໃນສະຖານະການແບບໃດ ເຮົາຈະຕົກຢູ່ບ່ອນໃດ ບ່ອນດີບໍ່ ຫຼືວ່າບ່ອນບໍ່ດີ ຫຼືວ່າເປັນບ່ອນແນວໃດ ເຮົາບໍ່ຮູ້ເລີຍນະ ບໍ່ຮູ້. ແລ້ວກະຄົນທີ່ເຂົາເຈົ້າມາປະກາດຢູ່ໃນຕິກຕັອກ ດາວກໍໝັ້ນໃຈວ່າເຂົາເປັນນາຍໜ້າ ແລະເຂົາໄດ້ເງິນຈາກຄົນຈີນລ້ານເປີເຊັນນະ ເຂົາໄດ້ເງິນຢູ່ແລ້ວ. ຖ້າບໍ່ມີໃຜໄດ້ເງິນ ຫຼືວ່າບໍ່ໄດ້ຄ່ານາຍໜ້າຈາກຄົນຈີນ ບໍ່ມີໃຜດອກເປັນບ້າວ່າ ຂ້ອຍຊິຫາຜົວໃຫ້ເຈົ້າເດີ ເອົາຜົວລວຍໆໃຫ້ເຈົ້າ ມັນບໍ່ມີໃຜຫາໃຫ້ກັນໄດ້ນະ. ແມ້ກະທັ່ງແບບຍາດພີ່ນ້ອງກັນແທ້ໆ ບາງທີເຂົາກໍຍັງບໍ່ຢາກຫາໃຫ້ກັນນະ ອັນນີ້ຮູ້ເລື່ອງຈິງນະ. ຍາດພີ່ນ້ອງກັນແທ້ໆ ບາງທີແບບເຂົາກໍຍັງບໍ່ຢາກໃຫ້ເຮົາໄດ້ດີເທົ່າເຂົາ ເຂົາຊິໄປຫາໃຫ້ເຮົາໄດ້ຈັ່ງໃດ? ອັນນີ້ເປັນຄົນແປກໜ້າດ້ວຍຊ້ຳ ເຈົ້າຄິດວ່າຄົນແປກໜ້າແລ້ວມາຫາຜົວຈີນໃຫ້ເຈົ້າ ແລ້ວເຂົາບໍ່ໄດ້ຫຍັງ ເຂົາບໍ່ມາຫາແນ່ນອນເນາະ ເຂົາບໍ່ຫາແນ່ນອນ. ນ້ອງໆທີ່ເປັນຜູ້ຍິງນີ້ເບິ່ງໄວໆ ເບິ່ງໄວໆ ແລ້ວເອື້ອຍຊິເວົ້າໃຫ້ຟັງຍາວໆເນາະ. ເພາະຫຍັງ? ເຮົາຢ່າໄປຫຼົງເຊື່ອ ເຮົາຢ່າໄປຫຼົງເຊື່ອນະ ວ່າສິ່ງທີ່ຕາເຮົາເຫັນມັນຈະສວຍງາມດັ່ງຕາເຮົາຄິດ ຫຼືວ່າສະໝອງເຮົາຄິດວ່າ ເຮົາໄດ້ຜົວຄົນຈີນແລ້ວ ຄອບຄົວເຮົາຈະລ່ຳລວຍ ພໍ່ແມ່ເຮົາຈະຢູ່ສຸກສະບາຍ. ຢ່າ ເຮົາລວຍທາງລັດແບບນັ້ນບໍ່ມີໃຜລວຍດອກ ບໍ່ມີໃຜລວຍທາງລັດ. ຖ້າວ່າເຮົາບໍ່ຫາເງິນເອງ ບໍ່ສູ້ຊີວິດເອງ ບໍ່ອອກກຳລັງກາຍດ້ວຍເຫື່ອແຮງຂອງເຮົາເອງນະ ມັນບໍ່ມີໃຜມາປະເຄນເງິນໃຫ້ເຮົາໄດ້ ມັນບໍ່ມີໃຜມາຫາເງິນໃຫ້ເຮົາໄດ້ເນາະ. ດາວເຫັນແລ້ວດາວສະເທືອນໃຈເນາະ ທຸກຄົນ ສະເທືອນໃຈ ສະເທືອນໃຈມາກມາຍ ເພາະວ່າເຂົາວ່າຢາກໄດ້ສະໃພ້ຈີນ ສະໃພ້ຈີນທີ່ສາວລາວໄປເປັນສະໃພ້ຈີນ ແລ້ວຄ່າສິນສອດຄືແລ້ວແຕ່ຝ່າຍຍິງຮຽກຮ້ອງມາ ເຂົາພ້ອມຈ່າຍ. ບາດໂຫ ມັນຊິງ່າຍປານໃດພຸ້ນຫວາ? ເນາະ ຄົນບໍ່ເຫັນໜ້າກັນ ຊິໄປຮຽກຮ້ອງຄ່າສິນສອດແບບ 300 ລ້ານ 400 ລ້ານແບບນີ້ນະ ມັນເວີວັງອະລັງການເນາະ. ຢ່າໄປເຊື່ອ ຟັງຫູໄວ້ຫູເນາະ ສາວໆ ນ້ອງໆ ໜູໆ ທີ່ວ່າອາຍຸນີ້ນ້ອຍໆຢູ່ ບາງຄົນກໍໄປຄອມເມັນກໍຄື ຂ້ອຍ 16 ປີໄດ້ບໍ່ເອື້ອຍ? ຂ້ອຍ 15 ປີໄດ້ບໍ່ເອື້ອຍ? ຢູ່ ໂອ້ຍ ບາງຄົນກໍ 17 ປີໄດ້ບໍ່ເອື້ອຍ? ວ່າຊັ້ນ ຝາກເບີໃຫ້ເຂົາອີກພຸ້ນນະ. ໂອ້ຍ ຕາຍແລ້ວ ສ່ຳນັ້ນໜຶ່ງເນາະ ສ່ຳນັ້ນໜຶ່ງກໍຢາກລວຍ ຢາກລວຍ ໃຜກໍຢາກລວຍຫັ້ນແຫຼະ ແມ້ກະທັ່ງແບບເອື້ອຍກໍຍັງຢາກລວຍລະ ຢາກລວຍ ແຕ່ເອື້ອຍບໍ່ໄດ້ຢາກລວຍດ້ວຍວິທີນັ້ນ ຫຼືວ່າ ຖ້າເອື້ອຍຈະເອົາຜົວນະ ເອື້ອຍຈະບໍ່ເອົາຜົວຄົນທີ່ວ່າແປກໜ້າ ໂດຍທີ່ເອື້ອຍບໍ່ເຄີຍເຫັນ ເອື້ອຍບໍ່ເຄີຍແບບສຳຜັດ ເອື້ອຍບໍ່ເຄີຍເຫັນໜ້າ ຢູ່ໆແບບໂຜມາປຶບ ມື້ອື່ນຂ້ອຍມາຂໍເດີ ແລ້ວເຮົາບໍ່ເຄີຍແບບສຶກສາດູໃຈກັນແບບນີ້ ບໍ່ກ້າເອົາ. ບໍ່ແມ່ນວ່າຫຍັງເດ້ທຸກຄົນ ບໍ່ກ້າສ່ຽງເອົາ ແລ້ວກໍບໍ່ກ້າຄົບແທ້ ອັນນີ້ເວົ້າເລື່ອງຈິງນະ. ບໍ່ກ້າຄົບ ບໍ່ກ້າລົມນະ. ຕາມຕົງເນາະ ດາວກໍບໍ່ມີເວລາມາເຮັດຄລິບທຸກຄົນ ບໍ່ໄດ້ເອົາລົງຊ່ອງນີ້ເລີຍ ເພາະວ່າເຮັດຊ່ອງຫຼັກເນາະ ຊ່ອງຫຼັກກະ ໂອ້ຍ ເວລາມັນກະ ຖ່າຍຄລິບນີ້ຄືດາວລົງສົດທຸກມື້ເນາະ ບໍ່ມີສະຄຣິບ ບໍ່ໄດ້ມີແບບວ່າສະຄອກສະຄຣິບ ແມ່ນຫຍັງຄືວ່າມາເຮັດຄລິບ ກໍເລີຍວ່າມັນຫຍຸ້ງຍາກໃນການຖ່າຍຄລິບເນາະ ຕົວເອງເຮັດຄົນດຽວຈັ່ງຊີ້ທຸກຄົນ. ອັນນີ້ກໍເປັນຄລິບທີ່ວ່າ ຫວັງວ່າຊ່ອງນີ້ມັນຈະເປັນປະໂຫຍດໃຫ້ແກ່ຫຼາຍໆຄົນເນາະ ບໍ່ວ່າຈະເປັນຊາວລາວ ຊາວໄທຕ່າງໆເນາະ ທີ່ວ່າກຳລັງຮັກຜູ້ບ່າວຄົນຈີນ ຫຼືວ່າບໍ່ທັນໄດ້ຮັກຄືດອກທຸກຄົນ ບໍ່ທັນໄດ້ຮັກ ແຕ່ວ່າເຂົາຈະມາຂໍ ຂ້ອຍສົນໃຈ ຂ້ອຍສົນໃຈ ແລະ ຄົນທີ່ຫຼອກຄົນລາວໄປນີ້ ບອກໄວ້ເລີຍນະ ເຈົ້າກະຮູ້ສຶກວ່າບໍ່ບາບບໍ ຫຼືວ່າບໍ່ຄິດຫຍັງບໍເນາະ ທີ່ວ່າເຈົ້າໄດ້ຄ່າຫົວ ຫຼືວ່າເຈົ້າໄດ້ຄ່ານາຍໜ້າ ໄດ້ຄ່ານາຍໜ້າເນາະ ທີ່ວ່າຕິດຕໍ່ໄປ ແຕ່ຄົນທີ່ວ່າເຂົາໄປຕໍ່ ບາງຄົນກໍໄປຖືກຂາຍກໍມີນະ ອັນນີ້ມີເລື່ອງຈິງນະທຸກຄົນ ບາງຄົນກໍຄືແບບຂາຍເຂົ້າຊ່ອງ ເຂົ້າຄາສິໂນ ບາງຄົນນີ້ເຂົາຕິດພະນັນເນາະ ຕິດ ເປັນແບບວ່າເຂົ້າບ່ອນເຂົ້າຫຍັງ ພວກຄົນຈີນເນາະ ເຂົາຕິດພະນັນກໍມີນະ ແລ້ວເຂົາມາແຕ່ງເອົາເຈົ້າ ແຄ່ວ່າເອົາເງິນແຄ່ແບບ 100 ລ້ານກີບ 200 ລ້ານກີບ ແຕ່ເຂົາເອົາໂຕເຈົ້າໄປນີ້ເປັນລ້ານ 2 ລ້ານບາດ ເຂົາໄປຂາຍຕໍ່ແບບນີ້ນະ ຢ່າໄປສົນໃຈ ຢ່າໄປແບບ ຢ່າໄປເຮັດໃນສິ່ງທີ່ວ່າມັນເປັນໄປໄດ້ຍາກນະ ວ່າເຮົາຊິຮຽກຮ້ອງເອົາຄ່າດອງນູ່ນນີ້ນັ້ນ ທັງໆທີ່ເຮົາບໍ່ຮູ້ຈັກກັນ ແລະ ເຮົາກໍບໍ່ຕ້ອງຫວັງລວຍວ່າ ເອີ ແບບນີ້ເຮົາຈະລວຍນະ ເຮົາໄດ້ຄົນຈີນເຮົາຈະລວຍ ບໍ່ດະທຸກຄົນ ຖ້າເປັນເນື້ອຄູ່ກັນ ບໍ່ຈຳເປັນ ບໍ່ຈຳເປັນທີ່ຈະໂປຣໂມດ ຫຼືວ່າໃຫ້ເຂົາມາເຫັນ ຢູ່ໆ ຖ້າເນື້ອຄູ່ກັນແທ້ເນາະ ເຮົາບໍ່ປະກາດຫາເນື້ອຄູ່ ຫຼືເຮົາບໍ່ໂພສລົງໄປຫຍັງ ກໍມີຄົນມາເຫັນເຈົ້າ ຫຼືຄົນມາຮູ້ຈັກ ບຸບເພສັນນິວາດ ມັນມີຢູ່ແລ້ວເນາະ ບໍ່ຈຳເປັນຕ້ອງວ່າສະເໜີຕົວເອງວ່າ ເອີ ຂ້ອຍສົນໃຈນູ່ນນີ້ນັ້ນເນາະ ວ່າບາງຄົນກໍບອກວ່າ ຂ້ອຍແບບຢາກເຮັດໃຫ້ພໍ່ແມ່ຂ້ອຍສະບາຍ ຄອມເມັນນະ ມັນເປັນໄປໄດ້ຍາກ ນ້ອງຊິເຮັດໃຫ້ພໍ່ແມ່ນ້ອງສະບາຍ ມີແຕ່ຈະເຮັດໃຫ້ພໍ່ແມ່ທຸກໃຈ ເພາະວ່າຖ້າວ່າໂຕນ້ອງໄປແລ້ວເນາະ ແລ້ວນ້ອງຕິດຕໍ່ກັບຄອບຄົວບໍ່ໄດ້ເລີຍ ຫຼືວ່າຈະເປັນຕາຍຮ້າຍດີຈັ່ງໃດ ອັນນີ້ຄືບໍ່ຮູ້ເລີຍ ແບບນີ້ຄືບໍ່ນັ້ນນະທຸກຄົນ ບໍ່ດີນະ ເພາະວ່າພໍ່ແມ່ກໍຈະຄິດຮອດ ແລ້ວເຮົາກໍໄປ ເຮົາບໍ່ສາມາດຈະກັບຄືນມາໄດ້ນະ ບາງຄົນກໍຄືຖືກຍຶດພາສປອດ ບໍ່ໃຫ້ກັບຕິດຕໍ່ຫາໃຜເລີຍ ບໍ່ໃຫ້ໂທຫາບ້ານຫາເມືອງ ບໍ່ໃຫ້ແບບຕິດຕໍ່ ຈະກັບກໍກັບບໍ່ໄດ້ ທຸກທໍລະມານຢູ່ນັ້ນ ອັນນີ້ເປັນເລື່ອງຈິງນະ ເອື້ອຍບໍ່ໄດ້ອິດສາດອກ ແຕ່ວ່າແຄ່ມາເຕືອນເນາະ ມາເຕືອນ ມາເຕືອນນະຄະ ວັນນີ້ກໍບໍ່ມີຫຍັງຫຼາຍເນາະ ເພາະວ່າດຽວຖ່າຍຄລິບລົງອີກຊ່ອງໜຶ່ງເນາະ ກໍໄປເບິ່ງໄດ້ນະຄະ ມື້ນີ້ກໍແຄ່ນີ້ນະ ແຄ່ວ່າມາເຕືອນສາວໆທັງຫຼາຍນະວ່າ ຢ່າຫວັງແຄ່ວ່າສິ່ງທີ່ມັນງ່າຍນິດດຽວເນາະ ວ່າ ເອີ ເຮົາຈະໄດ້ຫຼາຍ ສຸດທ້າຍເຮົາຈະບໍ່ໄດ້ຫຍັງເລີຍ ແລະ ເຮົາກໍຈະເປັນຕາຍຮ້າຍດີຈັ່ງໃດເຮົາກໍບໍ່ຮູ້ ການແຕ່ງງານຈາກກັບຄົນບໍ່ຮູ້ຈັກ ແລ້ວເຮົາໄປຢູ່ບ້ານເມືອງເຂົາ ເຮົາຈະໝັ້ນໃຈໄດ້ແນວໃດວ່າເຮົາຈະຢູ່ສຸກສະບາຍ ເຮົາຈະປອດໄພມາຫາຄອບຄົວ ສະນັ້ນກໍຖືວ່າມີສະຕິ ຖ້າເຮົາມີສະຕິ ເຮົາກໍຈະມີສະຕັງ ການທີ່ວ່າເຮົາບໍ່ຈຳເປັນຕ້ອງຫາຫົວລວຍກໍໄດ້ ແຄ່ວ່າເຮົາທຳງານຫາເງິນເປັນ ເຮົາກໍມີເງິນ ກໍແຄ່ນັ້ນເນາະ ເຮົາອົດທົນເອົາ ສູ້ເອງກໍດີກວ່າ ຂະໜາດເອື້ອຍມີຜົວລ້ຽງ ແຕ່ວ່າເອື້ອຍກໍຢາກຫາເງິນລ້ຽງຕົວເອງໃຫ້ໄດ້ນະຄະທຸກຄົນ ເຈີກັນຄລິບໜ້າເດີ ສະບາຍດີ ບາຍບາຍຄ່ະ.